ວິທີຢູ່ບ້ານມັກເຮັດເວລາທີ່ເອົາເຂົ້າຕົ້ມໄປແຊ່ແຂງເນາະ ແມ່ນຢາກໃຫ້ມັນອ່ອນ. ສົມມຸດວ່າເວລາທີ່ເຮົາຢາກເອົາມາຈືດໃຫ້ມັນກອບຫັ້ນນະ ຫຼືວ່າບໍ່ຢາກຖ້າດົນເນາະ ກໍລອງເອົາສູດນີ້ໄປເຮັດເບິ່ງເດີ. ທຳອິດເຮົາກໍມາປາດອອກເລີຍເນາະ ຫຼັງຈາກທີ່ເອົາອອກມາຊ່ອງອັນແຊ່ແຂງ ມັນກໍຈະແຂງແບບນີ້. ການທີ່ເອົາເຂົ້າຕົ້ມໄປໃສ່ອັນຊ່ອງແຊ່ແຂງເນາະ ສາມາດໄວ້ໄດ້ປະມານເດືອນໜຶ່ງຫາ 2 ເດືອນພຸ້ນໃດ໋ ເຂົ້າຕົ້ມນະ. ຈາກນັ້ນກໍເອົາທັງໝົດມາວາງ ແລ້ວກໍໃສ່ນ້ຳໜ້ອຍໜຶ່ງເດີ ບໍ່ຕ້ອງໃສ່ຫຼາຍ ດຽວມັນຈະຈາງ. ແລ້ວກໍໃຊ້ໄຟກາງຫາຄ່ອຍເນາະ ຖ້າວ່າໃຊ້ໄຟແຮງເລີຍ ມັນກໍຈະເຮັດໃຫ້ແຫ້ງໄວ ແລ້ວກໍເຂົ້າມັນກໍຈະຍັງແຂງຢູ່ຫັ້ນນະ. ເຮົາໃຊ້ໄຟພໍດີພໍເດີ. ຖ້າເຮັດວິທີນີ້ນະ ບໍ່ຮອດ 2 ນາທີ ມັນກໍອ່ອນນຸ້ມລະໃດ໋. ຫຼັງຈາກນັ້ນ ຖ້າເປັນຂັ້ນຕອນທີ່ເຮົາຢາກໃຫ້ກອບເນາະ ເຮົາກໍໃຊ້ໄຟລະດັບຄ່ອຍຫາກາງເດີ ເພື່ອໃຫ້ມັນມີຄວາມກອບແບບພໍດີ ຈະບໍ່ຕ້ອງເລັ່ງໄຟແຮງ ຕ້ອງແບບໃຈເຢັນໜ້ອຍໜຶ່ງຫັ້ນນະ. ຢາກໃຫ້ມັນກອບກໍຕ້ອງພິກໄປພິກມາ ໃຊ້ເວລາໜ້ອຍດຽວເນາະ. ແລ້ວກະເລື່ອງຂອງນ້ຳມັນນະ ແມ່ນບໍ່ຕ້ອງໃສ່ເລີຍເດີ ເພາະວ່ານ້ຳມັນມັນອອກມາຈາກໂຕເຂົ້າຕົ້ມນັ້ນແຫຼະ. ປະຢັດທັງເວລາ ແລ້ວກະປະຢັດນ້ຳມັນອີກ ໄດ້ຄວາມກອບພ້ອມ.